ສະບາຍດີ. ຄືມື້ນີ້ພວກນ້ອງໄດ້ມາຖ່າຍຄລິບກ່ຽວກັບໜັງສັ້ນ ແບບພວກນ້ອງແບບເລືອກຫົວຂໍ້ທີ່ແບບນຳມາຈາກຊີວິດປະຈຳວັນຂອງພວກນ້ອງເອງເລີຍເນາະ. ກໍຄືແບບພວກນ້ອງຖ່າຍນີ້ມີຢູ່ແບບສີ່ສາຂາ ກໍຄື ໜຶ່ງ ມັນຈະມີວັດສະດຸ ແລ້ວກໍສອງ ຄະນິດສາດ ສາມ ສະຖິຕິ ແລ້ວກໍສີ່ ແມ່ນຂອງຄະນິດສາດນຳໃຊ້. ເຊິ່ງຈະເປັນແນວໃດນັ້ນ ໃຫ້ທຸກຄົນໄປເບິ່ງກັນເລີຍເນາະ. Go! ກ່ອນຈົບຊົ່ວໂມງ ອາຈານມີວຽກມອບໝາຍໃຫ້ ກໍຄືເປັນບົດເສັງທ້າຍພາກ ກໍຄືໃຫ້ນ້ອງໆທຸກຄົນສ້າງບົດເລື່ອງມາໜຶ່ງເລື່ອງ. ໜຶ່ງເລື່ອງນີ້ເຮັດກັນເປັນກຸ່ມ ກຸ່ມໜຶ່ງລະ 10 ຄົນ ແລ້ວໃຫ້ພວກນ້ອງນະຈັດແຈງກັນເອົາເອງ. ແລ້ວໄລຍະເວລາການສົ່ງກໍຄື 2 ເດືອນກ່ອນເສັງທ້າຍພາກ ແລ້ວອີກ 2 ເດືອນ ອາຈານຈະບໍ່ຂຶ້ນຫ້ອງ ຈະປ່ອຍໃຫ້ພວກນ້ອງຈັດການເລື່ອງການຖ່າຍໃຫ້ເຕັມທີ່. ໂອເຄບໍ່? ໂອເຄ. ຖ້າບໍ່ມີຫຍັງແລ້ວ ໄວ້ພົບກັນໃໝ່ມື້ເສັງ. ຂອບໃຈອາຈານ. ເປັນຂ້າສະດີມື້ນີ້. ໄຮ ຈັ່ງໃດສາມສາຂາເຮົາກໍຄົນບໍ່ຄົບຢູ່ລະ. ເອົາຮ່ວມກຸ່ມກັນບໍ່? ໂອເຄ ໂອເຄ. ແທ້ຈິງສາມສາຂາເຮົາຈະລວມກັນ ແຕ່ເຮົາກໍຍັງຂາດຄົນອີກສາມຄົນ. ເຮົາຈະໄປຫາຄົນເພີ່ມບໍ່? ອັນນັ້ນ ພວກຄະນິດສາດນະ ເຂົາເຈົ້າຍັງເຫຼືອສາມຄົນໜຶ່ງ ຊວນເຂົາເຈົ້າບໍ່? ໂອເຄ ກໍໄດ້ເດ້. ໄດ້ ໄດ້. ເຂົາຮູ້ຈັກຄົນຢູ່ຫ້ອງນັ້ນ ດຽວເຂົາໄປຊວນກໍໄດ້. ໂອເຄ ເຮົາຖ້າຕຸນມາກ່ອນລະຈຶ່ງອັນນັ້ນ. ໂອເຄ ໂອ້ ມາພໍດີເລີຍ. ມາ ມານັ່ງນີ້. ເປັນຈັ່ງໃດ ວິຊາອັນນັ້ນນະ ເຮົາຮຽນນຳກັນບໍ່? ເຂົາຄິດວ່າຮຽນນຳກັນກໍໂອເຄແຫຼະ ເພາະວ່າແບບກຸ່ມເຂົາມັນກໍແບບຫຍຸ້ງຍາກນິດໜຶ່ງຫັ້ນນະ ມີຫຼາຍຢ່າງ. ແມ່ນ. ຊຶ່ງກຸ່ມເຂົາມີແຕ່ໜ້ອຍດຽວນີ້ ກໍຢາກຫາຢູ່. ແລ້ວກໍພວກເພິ່ນກໍຄົນລະສາມຄົນ ກໍພໍດີໄດ້ເກົ້າຄົນ ແລ້ວກໍໄປຊວນເດມາເປັນຕາກ້ອງພໍດີ. ຄືພາບຟີຊິກຫັ້ນຫວາ? ອໍ ໂອ້ ພໍດີ ໂອເຄເດ້ ເດກໍມີກ້ອງນຳ ກໍແບບນັ້ນແຫຼະ. ໂອເຄ. ໄຮ ເຂົາຊື່ເດເດີ ມາຈາກພາກຟີຊິກ. ບັງເອີນວ່າພາກເຂົາມັນເສດຄວາມເປັນຫຍັງນະ ແລ້ວເຂົາກໍເລີຍຂໍມາຢູ່. ໄຮ ຍິນດີທີ່ໄດ້ຮູ້ຈັກ. ອັນນັ້ນ ເຮົາຕ້ອງເປັນຄົນໃນຊີວິດແລ້ວ ເພິ່ນບໍ່ຕ້ອງສົນໃຈເຮົາ. ອໍ ໂອເຄ ແລ້ວເພິ່ນມື້ນີ້ສະເໜີເຮົາກ່ອນ. ເຂົາຄິດວ່າເຂົາຢາກຖ່າຍກ່ຽວກັບຊີວິດປະຈຳວັນຂອງນັກສຶກສານີ້ແຫຼະ ມັນຈຶ່ງບໍ່ຍາກ. ແລ້ວມັນ ເຂົາວ່າເຂົາຊິມາຟັງພວກເພິ່ນສະເໜີບົດນີ້ແລ້ວເຂົາຊິຂໍ ໄດ້ ໂອເຄ. ມາຄົບກັນແລ້ວຫວາ? ໜ້າຈະຄົບແລ້ວມັ້ງ. ມາເລີຍວ່າຊັ້ນປະ. ໄດ້ ແລ້ວແລງກໍແມ່ນ ຈິມ ມາ ມາ ມາ. ຊັ້ນເລີ່ມຫ້ອງເຂົາກ່ອນເນາະ. ຫ້ອງເຂົາຫັ້ນ ພວກເຂົາຄິດໄວ້ວ່າຊິເຮັດກ່ຽວກັບພວກເລື່ອງສະທ້ອນສັງຄົມຫັ້ນນະ. ແລ້ວພວກເພິ່ນເດ? ກຸ່ມເຂົາຊິເຮັດກ່ຽວກັບພວກໂລກທາງຈິດທີ່ຕ້ອງການຄົນເພິ່ງພາປະມານ. ແລ້ວສຳລັບເຂົາ ເຂົາຄິດວ່າເຂົາຢາກຖ່າຍກ່ຽວກັບຊີວິດປະຈຳວັນຂອງນັກສຶກສາ. ສ່ວນເຂົາ ເຂົາເປັນຕາກ້ອງນະ. ອັນນີ້ມັນແອັກຊັນດີ. ຊັ້ນກໍປະມານນີ້ເນາະ. ມີໃຜຢາກເພີ່ມຫຍັງບໍ່? ບໍ່ລະ ແຕ່ຂ້ອຍຢາກຮູ້ວ່າເຮົາຊິເລີ່ມຖ່າຍມື້ໃດ. ຄິດວ່າໜ້າຈະປະມານທິດໜ້າ ເພາະວ່າທີ່ນີ້ກໍແບບຕ້ອງໄດ້ລົມເຂົາເຈົ້າກ່ອນວ່າເຂົາເຈົ້າມີເວລາວ່າງມື້ໃດແດ່ຫັ້ນນະ. ເພາະບາງຄົນກໍໄປຮຽນ ບາງຄົນກໍໄປຮຽນເພີ່ມ ບາງຄົນກໍເຮັດວຽກນັ້ນນີ້. ແລ້ວກໍຢາກເຂົ້າແລ້ວນີ້ ກູກໍມີວຽກຕ້ອງໄປເຮີ້ຍ. ເອົາບົດກູແລ້ວກໍແລ້ວ. ເອົ້າ ມຶງຢາກກິນເຂົ້າ ມຶງກໍໄປກິນກ່ອນນະແມ້. ມຶງຊິມາໂວຍວາຍຫຍັງຫວາ? ປານບົດທີ່ມຶງຄິດມາມັນດີນີ້ແຫຼະ. ແລ້ວບົດກູດີປານໃດລະ? ກໍດີກວ່າມຶງແລ້ວກັນ ບົດກູນະ. ພວກສູເຊົາຖຽງກັນໄດ້ບໍ່? ເຮັດປານເດັກນ້ອຍໄປໄດ້ idiots. ມຶງກໍຄືກັນຫັ້ນແຫຼະ ມາກໍບໍ່ເຮັດຫ່າດອກ ມາກໍມານັ່ງເຮັດໂຕເປັນຕາຊັງນີ້ແຫຼະ. ແມ່ນ ປານຕົວເອງສວຍລະລວຍນີ້ແຫຼະ ເຫັນແຕ່ລະມື້ມີແຕ່ແຕ່ງໜ້າໄປວັນໆ. ມາ ເອົ້າ ກູກໍລູກຄຸນໜູຢູ່ແລ້ວປະ ແຖມສວຍລະລວຍກວ່າພວກສູກໍແລ້ວກັນ. ອີກຢ່າງ ຄົນສວຍໆຄືກູຕ້ອງມານັ່ງຟັງຄົນບ້າຖຽງກັນ. ໂດຍ ເກັ່ງ ບຸ້ຍໃຫ້ເກັ່ງເທົ່າແມງນັ້ນແຫຼະ. ເຂົາວ່າພວກເຮົາສະຫງົບສະຕິອາລົມ ແລ້ວກະລົມໃຫ້ດີບໍ່? ເຫັນບໍ່? ມຶງບໍ່ຕ້ອງເວົ້າຫຍັງນະ ບໍ່ໄດ້ຢູ່ພາກດຽວຂອງກູຊ້ຳ ມຶງມາກໍ່ຄົນອື່ນໄປເລື້ອຍໆນະ. ມຶງເປັນນິໄສຫຍັງ? ມຶງນິໄສໄປຊີ້ຫວາ? ເປັນນິໄສຂອງຕົວເອງແຫຼະ. ມັກ ມຶງບໍ່ຮູ້ວ່າຕົວເອງເປັນຜູ້ຍິງຫຼືຜູ້ຊາຍ ມັກກໍ່ຜູ້ຊາຍຄົນອື່ນໄປເລື້ອຍໆອະ. ແລ້ວກໍ່ຜູ້ຊາຍເປັນໄງ? ຖ້າພວກສູບໍ່ຢາກເຮັດນຳຄົນອື່ນ ກໍແຍກກັນເຮັດເລີຍແລ້ວກໍແລ້ວ. ເອີ ກູຊິເບິ່ງ. ເອົາແນ່ນອນ ບໍ່ຕ້ອງເຮັດກັບມຶງກໍໄດ້ ກູບໍ່ຢາກຟັງຄືກັນ ກູສັ່ງລູກກັນໝົດ. ຖ້າມຶງບໍ່ຢາກເຮັດກັບພວກກູ ກໍແຍກກັນໄປເຮັດເລີຍ ແລ້ວຜົນສຸດທ້າຍກໍມາເບິ່ງວ່າໃຜຊິດີກວ່າກັນ. ກູຊິເບິ່ງວ່າໃຜຊິດີກວ່າກັນ ເອົາ. ເອະ ປ່ອຍຫາມຶງເນາະ. ໃຈເຢັນ ໂອ້ ຕ່າງຄົນຕ່າງຄວາມຄິດ. ເກີດຫຍັງຂຶ້ນນະ? ເກີດຫຍັງຂຶ້ນ? ເຈົ້າຖຽງກັນຢູ່ໃນຫັ້ນ. ມຶງອີກໂຕໜຶ່ງມາຊ້າແມ່ໄດ້ບໍ່? ເອົ້າ ກູບອກມຶງແລ້ວເດວ່າກູຊິມາຊ້າ. ເອົາ ມັນນັດ 1 ໂມງ ມາ 2 ໂມງເຄິ່ງບ້າ. ເອົາ ແຕ່ກູກໍຂອບຕາ ກູແຊັດບອກມຶງແລ້ວ ມຶງຄືບໍ່ອ່ານ? ຂອບຫາ ມຶງກໍຮູ້ວ່າວຽກສ່ວນລວມກໍຕ້ອງມາໄວນະແມ່. ເອົາ ແຕ່ກູກໍມີວຽກຕົວະ ກູກໍມີເຫດຜົນຂອງກູຕົວະ. ໃຈເຢັນແມ່ ມັນຈະເປັນຈັ່ງຊີ້ນະ ກູໄປເຮັດເອງກໍໄດ້. ເລື່ອງສ່ວນຕົວ. ເອີ ຊັ້ນມຶງກໍຢູ່ຄົນດຽວຂອງມຶງຫັ້ນແຫຼະ. ເອີ. ໜຶ່ງໆ ເປັນຫຍັງເພິ່ນຕ້ອງແບບເວົ້າແບບນັ້ນໃສ່ເຂົາເຈົ້າ? ເອົ້າ ພວກມັນເລີ່ມກ່ອນເດ. ມັນຊິດີຫວາ ຄັນເຮົາຊິແຍກກຸ່ມກັນ? ກໍດີແລ້ວແຫຼະ ເບິ່ງຈາກການລົມມື້ກີ້ນີ້ດູ. ໂອ້ ໂຄດປະສາດແດກ. ເອົາ ແລ້ວບັດນີ້ເຮົາຊິຖ່າຍຈັ່ງໃດຊະ? ຂໍແບບໃດກໍໄດ້ ບໍ່ມີບັນຫາ. ກໍຖ່າຍຕາມຊີວິດເຮົາເລີຍແລ້ວກັນແລ້ວ. ກໍໄດ້. ກໍເດ ມັນເປັນແບບຊີ້ ມັນມາຈາກສູດໂຕນີ້ ແລ້ວເຮົາມາຫຍໍ້ໄດ້ປະມານນີ້ ຈັ່ງຊີ້ນີ້ນະ ພໍເຂົ້າໃຈຢູ່ຫວາ? ໄອ້ມຸກ ເປັນຈັ່ງໃດ? ອຸ້ຍ ຫາກໍມາຮອດເສັງຫາກັນແລ້ວ. ກະ ອັນນີ້ກະລົມກັນບໍ່ຄ່ອຍໂອເຄປານໃດ ຄືແບບ ກະແບບເຂົາເຈົ້າບໍ່ຄ່ອຍແບບ ແມ່ນ ເອົາງ່າຍໆ ມື້ວານນີ້ກູມີປາກມີສຽງກັບ ກະ ຄົນອື່ນນັ້ນແຫຼະ. ເອົາແຫຼະ ມຶງເຮັດມີຫຍັງກັບໃຜ? ກັບບັກຈິມກັບອີນ້ຳໜຶ່ງຫັ້ນ. ນີ້ກູວ່າ ກູບໍ່ເຮັດນຳມັນແຕ່ແລກພຸ້ນແລ້ວ. ເອົາໜ້າ ຈັ່ງໃດກະຢູ່ພາກດຽວກັນນະ. ແລ້ວຈະເອົາຈັ່ງໃດຕໍ່? ພວກກູວ່າລົມນຳເຂົາເຈົ້າຊິແຍກກັນເຮັດ ວ່າຊັ້ນ. ດຽວພວກກູວ່າຊິລອງແຍກກັນເຮັດເບິ່ງກ່ອນ ໄດ້ບໍ່ໄດ້ກະຄ່ອຍວ່າກັນຕື່ມ. ຫົວຂໍ້ເຮົາກະໂຕທີ່ເຮົາລົມກັນຫັ້ນເດ ວ່າຊິເຮັດພວກສະທ້ອນສັງຄົມຫັ້ນ. ສຸດທ້າຍແລ້ວກະເຮັດສາມຄົນຄືເກົ່າ ມາແລ້ວ. ແຕ່ວ່າເຮົາບໍ່ໄປລົມກັບເຂົາເຈົ້າໃໝ່ບໍ? ຄືແບບມັນ ເຮົາແຕ່ສາມຄົນໜຶ່ງ ເຮົາຊິຖ່າຍຈັ່ງໃດ? ເອີ ລອງເຮັດກ່ອນເບິ່ງນາ. ເຮັດກ່ອນແຫຼະ. ໃຫ້ເຂົາໄປງໍ້ນະ ເຂົາບໍ່ງໍ້ເດີ ເຂົາບໍ່ງໍ້. ເອີ ແຕ່ລອງເຮັດເບິ່ງກ່ອນ. ກະໄດ້. ໃຊ່ວ່າເກັ່ງເຮັດຄົນດຽວໄດ້ ແລ້ວມຶງມາຫາສະແຕມນີ້? ໂອ້ຍ ເຮັດບໍ່ໄດ້ອີ່ຫຼີ ໂທດ. ເອົ້າ ກ່ອນໜ້ານີ້ມຶງຍັງເວົ້າຢູ່ວ່າເຮັດເອງໄດ້ ເຮັດເອງທຳໄມ? ເອີ ກູບໍ່ໄດ້ເກັ່ງ ກູຍອມຮັບ ຂໍໂທດເດ້. ຄັນລາວປ່ຽນແປງຕົວເອງໄດ້ກໍໄດ້. ມຶງຊິປ່ຽນຕົວເອງບໍ່ລະ? ເຮັດໄດ້ ມຶງເຊັນໄດ້. ເອີ ຖ້າມຶງວ່າຊັ້ນກະແລ້ວແຕ່. ພວກເພິ່ນເຂົາຊິລົມນຳເລື່ອງອັນນັ້ນແຫຼະ ເພາະວ່າກຸ່ມພວກເຂົາມັນມີແຕ່ສາມຄົນເນາະ ແຕ່ວ່າມຸກຊ່ວງນີ້ລາວຄາເສັງ ແລ້ວກໍຄາວຽກ ແລ້ວມັນຖ່າຍບໍ່ໄດ້ຫັ້ນນະ ມີແຕ່ເຂົາກັບກຽດ ລະເຂົາລົມກັບກຽດກັບມຸກແລ້ວ ເຂົາເຈົ້າກໍຢາກກັບມາຄືນດີກັບພວກເພິ່ນຫັ້ນນະ. ເຮົາມາຫາວິທີແກ້ໄຂບັນຫານີ້ບໍ? ກໍໂອເຄ ແລ້ວແບບເຮົາຊິເວົ້າຈັ່ງໃດ? ກໍຫັ້ນແຫຼະ ເຮົາຄິດວ່າຫັ້ນ ມື້ອື່ນເຮົາອາດຈະລວມໂຕກັນບໍ? ມື້ອື່ນເລີກຮຽນແລ້ວເຮົາມາລວມກັນຢູ່ຫ້ອງສະໝຸດ ມາລົມກັນໃໝ່ເລີຍ. ໂອເຄ ໄດ້ ແລ້ວເຂົາຊິບອກເຂົາເຈົ້າອີກເທື່ອໜຶ່ງ. ໂອເຄບໍ? ໂອເຄ ເຮົາຈະໄປລົມກັບຈິມ ໃຈເຢັນລົງແດ່. ຮາຍ ມາລະ. ອັນເລີ່ມເລີຍ. ຄືແບບວ່າມື້ນີ້ຫັ້ນນະ ເຂົາຢາກໃຫ້ທຸກຄົນເຮົາມາເຄຍກັນໃໝ່ ເພາະວ່າກໍຄືທີ່ຮູ້ແບບ ມັນໄປຖ່າຍກັນເອງບໍ່ໄດ້ອີ່ຫຼີຫັ້ນນະ. ໂອເຄບໍ່? ມື້ນີ້ເຮົາມາລົມກັນດີໆຊະ. ແລ້ວມື້ນີ້ຫັ້ນ ກຽດລາວກໍຢາກມາຂໍໂທດເລື່ອງມື້ນັ້ນທີ່ວ່າລາວເວົ້າບໍ່ຄ່ອຍດີຫັ້ນນະ. ອັນນີ້ຄືກັນນີ້ ໂຕການນີ້ນະ ຂໍໂທດໄໝ? ເອີ ຂໍໂທດເດີ. ເອົາ ຂໍໂທດດີໆໄໝ? ເອີ ຄົນກູຂໍໂທດເດີ ກູໄປເຮັດຈັ່ງຊັ້ນ ກູຜິດກັບຫຼາຍກຸ່ມແລ້ວ ກູກໍຕ້ອງມາເຮັດຄົນດຽວ ແລ້ວກູຮູ້ສຶກເຮັດບໍ່ໄດ້ອີ່ຫຼີ ກູກໍ ເອີ ກູຂໍໂທດ. ໂອເຄ ໂອເຄ ບໍ່ເປັນຫຍັງ. ກູກໍຂໍໂທດຄືກັນ ມື້ນັ້ນກໍຜິດຫຍັງກັນ ກໍເຮັດໃຫ້ບັນຍາກາດມັນເສຍຫຍັງນຳ ຂໍໂທດທຸກຄົນຄືກັນ. ເຂົາກໍຂໍໂທດທີ່ດູຖູກທຸກຄົນ ແລ້ວກໍພາທຸກຄົນໄປອັນນັ້ນ ກໍຄືພວກເຂົາກໍຖ່າຍບໍ່ໄດ້ອີ່ຫຼີ ກໍຂໍໂທດຫຼາຍໆ. ໂອເຄ ນັ້ນ ມື້ນີ້ເຮົາເຄຍກັນເບິດແລ້ວເນາະ. ວັນນີ້ເຮົາມາເລີ່ມຖ່າຍ ເລີ່ມຄິດໄອເດຍວ່າເຮົາຊິຖ່າຍຫຍັແຕ່ພວກເພິ່ນ ເຮົາມີບັນຫາໜຶ່ງເດ້. ວ່າ? ເຮົາບໍ່ມີຕາກ້ອງ. ນັ້ນເດ ເດຢູ່ພາກຟີຊິກຫັ້ນເດ. ເອີ ແຕ່ວ່າເຮົາຜິດກັບເຂົາເຈົ້າຢູ່ເນາະ. ແມ່ນ. ຕ້ອງໄປຂໍໂທດເດ້ ຊັ້ນລາວບໍ່ມາເດ້ ເຮົາບໍ່ມີຕາກ້ອງແລ້ວນີ້ນະ. ເຊັ່ນໃດແຫຼະ. ໂອເຄ ອາຈານເຮົາກໍ ສ່ຳນີ້ແຫຼະ ຈົບງ່າຍໆ ໂອເຄເນາະ ມີແຕ່ໃຫ້ ຖ່າຍມື້ອື່ນບໍ? ອັນນັ້ນຕ້ອງໄປຂໍໂທດລາວ. ເຂົາບໍ່ຄິດວ່າຊິເອົານີ້ມານຳ. ເອົາ ສະຫຼຸບວ່າມື້ນີ້ຊິມາເຮັດຫຍັງ? ຢາກມາ ອັນນັ້ນຊິມາຂໍໂທດ ເພາະເຮົາບໍ່ມີຄົນແລ້ວ ໃຜກໍບໍ່ມີກ້ອງນະ ມັນຖ່າຍຍາກ. ແລ້ວສະພາບນີ້ວ່າຄົນຊິມາຂໍໂທດໃຫ້ເຂົາໄປຖ່າຍຮູບໃຫ້? ຂໍໂທດໄໝ? ເອີ ຂໍໂທດເດີ ຂໍໂທດຈິງໃຈກໍນີ້ບໍ່ໄດ້ຫວາ? ຫຼາຍເລື່ອງມຶງນີ້. ເອີ ເຮົາລົມກັບມັນແລ້ວ ໃຫ້ມັນນັ້ນຜ່ອນໆແດ່ ເຮົາກໍຂໍໂທດແທນມັນກໍໄດ້. ອາດຈະຖ່າຍໃຫ້ໄດ້ ຖ້າວ່າໃຜບາງຄົນຈະບໍ່ປາກໝາຄືເກົ່າ. ມັນສັນຍາແລ້ວ ເວົ້າແມ. ເອີ ກູບໍ່ປາກໝາໃຫ້ມຶງແລ້ວແຫຼະ. ບໍ່ປາກໝາ ບໍ່ເຮ້ຍ ບໍ່ດູຖູກຄົນອື່ນ. ໂອເຄ. ເອີ ໂອເຄ ຖ່າຍໃຫ້ກໍໄດ້. ເອົາແລ້ວ ຖ່າຍແລ້ວ. ໂອເຄ ເລີ່ມແອັກຊັນແລ້ວເດ້. ຫ້າ ສີ່ ສາມ ສອງ ໜຶ່ງ ແອັກຊັນ. ເລື່ອງໜຶ່ງເນາະ. ເປັນຈັ່ງໃດການຖ່າຍໜັງເລື່ອງນີ້ ລາບລື່ນດີບໍ່? ກໍພວກນ້ອງກໍມີອັນບັນຫາໜ້ອຍໜຶ່ງ ຄືກ່ຽວກັບແບບຫົວຂໍ້ວ່າຊິເອົາຫົວຂໍ້ຈັ່ງໃດ ແບບກໍລົມໆກັນໄດ້ ແລ້ວກໍຜ່ານມາໄດ້ ແລ້ວຖ່າຍອອກມາໄດ້ປະມານນີ້. ຕົບມືໃຫ້ຕົວເອງແດ່. ຂອບໃຈທຸກໆຄົນທີ່ຜ່ານເຂົ້າມາເບິ່ງຄລິບນີ້ ແລະກໍຫວັງວ່າທຸກຄົນຈະຖືກອົກຖືກໃຈກັບການຖ່າຍລະຄອນສັ້ນຂອງຄະນະວິທະຍາສາດທຳມະຊາດທັງສີ່ສາຂາພວກເຮົາເນາະ. ຂອບໃຈ. ຂອບໃຈ. ອັນນີ້ ອັນນີ້ມັນຄິດມາດີແລ້ວ ກຳລັງ ຫາຂຽນໄດ້ໜ້ອຍໜຶ່ງ. ອັນນີ້ນະ ຂອງສູນຢຸດໂດດໂພດ. ເລີ່ມ. ແລ້ວແມ່ນຫຍັງບໍ່ມີໃຜເວົ້າ.